ສະບາຍດີພີ່ນ້ອງ ລູກຫຼານລາວໄທຫົວໃຈດຽວກັນເພື່ອເສລີພາບ ແລະ ປະຊາທິປະໄຕທຸກທ່ານ. ຍິນດີຕ້ອນຮັບທຸກທ່ານເຂົ້າສູ່ລາຍການສຽງປະຊາຊົນລາວ Voice of the Lao People. Bienvenue à toutes et à tous. Welcome to everyone. ຍິນດີຕ້ອນຮັບທຸກທ່ານ. ສະບາຍດີພີ່ນ້ອງ. ຂໍເຂົ້າເພງຊາດເລີຍເນາະ. ແມ່ນຜູ້ໃດກໍເວົ້າວ່າ ລັດຖະບານລາວປັດຈຸບັນນີ້ເອົາເພງຊາດເກົ່າຂຶ້ນມາຮ້ອງຫັ້ນນະ ຂຶ້ນມາໃຊ້ແລ້ວວ່າຊັ້ນ. ກໍດີຕົວະ ຄັນເອົາມາແທ້ນັ້ນ ຄັນມັນໃຈເຖິງແທ້ນັ້ນ. ເຂົາກໍໃຊ້ເພງຊາດອັນດຽວກັນກັບລຸງທຸກວັນນີ້ລະ ແຕ່ເຂົາບໍ່ເຮັດຄືເພງຊາດທີ່ເຂົາໃຊ້ຫັ້ນແຫຼະລຸງ. ມັນໃຊ້ເພງຊາດຄືລຸງຮ້ອງທຸກວັນນີ້ຫວາ? ແມ່ນ ມັນເອົາໃຊ້ໃນວັນທີຄົບຮອບ 70 ປີນີ້ຫວາ? ຮ້ອງເປັນເພງແທ້ຫວາ? ສະແດງວ່າມັນໄປບໍ່ລອດແລ້ວ ມັນຍອມຈຳນົນແລ້ວ. ສະບາຍດີລິດ. ກໍລຸງໄດ້ຂ່າວຢູ່ວ່າມັນຈະຢູ່ບໍ່ໄດ້. ເອົາ ຂໍຮ້ອງເພງຊາດຕໍ່ໄປເນາະ. ຊາດລາວຕັ້ງແຕ່ເດີມມາ ຂຶ້ນຊື່ລືຊາຢູ່ໃນອາຊີ. ຊາດລາວຜູກພັນໄມຕີ ຮ່ວມສາມັກຄີຮັກຮ່ວມກັນ. ຮັກຊາດຮັກປະເທດເຮົາ ຮັກເຈົ້າປົກເຂດເກສາ ພູມຮັກຄວາມສາສະໜາ ແຕ່ບູຮານມາຮັກສາດິນແດນ. ບໍ່ໃຫ້ສັດໃດມາລວນ ຫາວີລົບກວນຍາດແຍ່ງຊິງເອົາ. ໃຜຂຶ້ນເຂົ້າມາຮູ້ວຸ່ນວາຍ ສູ້ຈົນຕົວຕາຍຕ້ານທານສັດຕູ. ຊ່ວຍເຊີດຊູເລືອດເນື້ອເຊື້ອເຜົ່າ ຟື້ນຟູກູ້ເອົາບັນເທົາທຸກການ. ຂອບໃຈເດີພີ່ນ້ອງເດີ. ສະບາຍດີພີ່ນ້ອງ. ມື້ນີ້ກໍຈະມາຊຳແຫຼະຜະເດັດການ ບັກຜະເດັດການທອງລຸນ ສອນໄຊ ບ້າອຳນາດ ພີ່ນ້ອງ. 70 ປີທີ່ພວກມັນສ້າງລະບອບອຸບາດຂຶ້ນມາ ພວກມັນບໍ່ໄດ້ເຮັດໃຫ້ປະເທດລາວ ຫຼື ຄົນລາວດີຂຶ້ນ ຫຼື ສາມັກຄີກັນຂຶ້ນ. ພວກມັນທຳລາຍ ມ້າງເພຄວາມຄິດ ມ້າງເພວັດທະນະທຳ ມ້າງເພປະເພນີຮີດຄອງ. ມັນເອົາລັດທິອັນເປື່ອຍເຍືອຍ ມັນເອົາລັດທິອັນເນົ່າເໝັນ. ເວົ້າເຖິງ ດຣ. ຄຳເຜີຍ ປານໄມໄລທອງ ໄດ້ຍົກປະເດັນຂຶ້ນ. ຄັນເວົ້າເລື່ອງລັດທິ ເພິ່ນກໍເວົ້າລັດທິປະເທດນັ້ນ ລັດທິປະເທດນີ້. ເພິ່ນເວົ້າ ດຣ. ຄຳເຜີຍ ປານໄມໄລທອງ ເວົ້າວ່າ ເປັນອຸດົມການ ເປັນຄວາມຖືກຕ້ອງຂອງພວກເພິ່ນ ເປັນນະໂຍບາຍຂອງພວກເພິ່ນ. ດຣ. ຄຳເຜີຍ ປານໄມໄລທອງ ລາວວ່າລັດທິນັ້ນລັດທິນີ້ນັ້ນ ພັດວ່າດີ ພັດວ່າກ້າວໜ້າ. ບັດຂອງລາວນີ້ບໍ່ກ້າວໜ້າຈັກອັນ ບໍ່ດີຫຍັງຈັກອັນ. ມີແຕ່ຫາທາງໃສ່ຮ້າຍປ້າຍສີ ມີແຕ່ຫາທາງທຳລາຍ. ຊິໜີມາຢູ່ຕ່າງປະເທດກໍມາວຸ່ນມາວາຍ. ບັດເງິນພັດຢາກມາຂໍ ບັດການເມືອງພັດຢາກມາດ່າມາແຍກ. ເອົາຕີນອັດໜ້າມັນໂລດ ຜູ້ໃດມານະ. ມັນຊິແມ່ນບັກທູດ ມັນຊິແມ່ນຄົນທຳມະດາກະຢ່າ ພີ່ນ້ອງ. ຢ່າໃຫ້ມັນເພີເວີຂຶ້ນມາ. ເອົາເທົ່ານັ້ນ ພວກນີ້ນະ ຖ້າມັນບໍ່ຫວັງດີ ມັນບໍ່ມັກດີ. ແຕ່ວ່າມັນປະກາດ ບັກທອງລຸນ ມັນປະກາດຈອມປອມ ລັດທິຈອມປອມຂອງມັນ. ມັນປະກາດວ່າຈັ່ງໃດ? ມັນປະກາດວ່າຂໍໃຫ້ປະຊາຊົນລາວເປັນຫູເປັນຕາໃຫ້ມັນ ກວດສອບພັກລັດຢ່າງເຂັ້ມແຂງ ມັນວ່າ. ມັນຊິກວດສອບພັກລັດຢ່າງເຂັ້ມແຂງແນວໃດ? ກວດຫົວມຶງເອງຫັ້ນນະ. ມຶງບໍ່ມີໜ້າທີ່ຈະມານັ່ງຢູ່ໃນປະທານສະພາອີກແລ້ວ. ມຶງບໍ່ມີໜ້າທີ່ຊິມານັ່ງເປັນປະທານປະເທດຢູ່ແລ້ວ. ບັກເອົາລູກໃພ້ເປັນເມຍ ບັກຫຼິ້ນລູກໃພ້ ເມຍໄປຮຽນ ລູກໄປຮຽນຢູ່ຫວຽດນາມ ຝາກເມຍໄວ້ນຳມັນ ສ່ຳຝາກເຂົ້າຕົ້ມໄວ້ນຳມັນ ພີ່ນ້ອງ. ມັນລັກກິນເຂົ້າຕົ້ມ. ຄູບາລັກກິນເຂົ້າຕົ້ມຍາມມື້ແລງ ຄູບາທອງລຸນ. ບັກທອງລຸນຈຳສິນ ມັນຈຳສິນ ພີ່ນ້ອງ ບັກທອງລຸນ. ຄວາມເປື່ອຍເຍືອຍຂອງລັດທິມັນ ມັນສະຫຼຸບ 70 ປີບໍ່ມີຫຍັງ. ປາແດກໄຫເກົ່າ ນ້ຳເນົ່າໜອງເກົ່າ ພີ່ນ້ອງ. ຄວາມເລະເທະ ຄວາມຊົ່ວຊ້າລາມົກຂອງມັນຢູ່ນັ້ນເບິດ ບໍ່ມີຫຍັງດີພີ່ນ້ອງ. ອັນນີ້ແຫຼະ ເຫັນໄດ້ທາດແທ້ຂອງມັນເບິດ. ສະບາຍດີທ່ານວິກເຕີ. ປະຊາຊົນລາວທົ່ວໂລກ ທົ່ວປະເທດ ຮູ້ໄດ້ທາດແທ້ຂອງຄວາມຊົ່ວຂອງລັດທິ. ມັນເປັນລັດທິອຸບາດ, ມັນເປັນລັດທິໂຈນ, ມັນເປັນພວກທີ່ວ່າຫາແຕ່ໃສ່ດີໃສ່ໂຕ, ຍົກຍໍປໍປັ້ນ. 70 ປີແຫ່ງການປະຕິວັດ, 70 ປີແຫ່ງຄວາມສຳເລັດ, ລົ້ມເຫຼວຈົນຊິຕາຍ. ເຂົ້າມາປົກຄອງປະເທດ 50 ປີ ໄປບໍ່ລອດ, ຢືມໜີ້ປະເທດໄທ, ໄປຢືມໜີ້. ມັນກ່າວຫາປະເທດໄທວ່າເປັນປະເທດປະຕິການ, ແຕ່ວ່າໄປຢືມເງິນປະຕິການພີ່ນ້ອງ. ມັນກ່າວຫາວ່າປະເທດຕາເວັນຕົກເປັນປະຕິການ, ເປັນຈັກກະພັດ, ມັນໄປຫາຢືມເງິນພວກຈັກກະພັດ, ມັນອາໄສກິນນຳພວກຈັກກະພັດ. ນີ້ແຫຼະບັ້ງຕົວະແຕກ, ລັດທິເນົ່າເໝັນຂອງລາວແດງມັນປະໂລຂຶ້ນແລ້ວ, ເຫັນໄດ້ຄວາມຈິງແລ້ວພີ່ນ້ອງ. ດັ່ງນັ້ນພີ່ນ້ອງ ໃຫ້ພວກທ່ານໄດ້ເຂົ້າໃຈວ່າ ຕັ້ງແຕ່ມັນເຂົ້າມາປົກຄອງປະເທດ ມີແຕ່ຄວາມຫາຍະນະ, ມີແຕ່ຄວາມຈິບຫາຍວາຍວອດ, ຂາຍປ່າໄມ້, ຕັດຈົນກ້ຽງເປັນພູຫົວໂລ້ນ. ປະເທດລາວກາຍເປັນພູຫົວໂລ້ນ, ປ່າໄມ້ຈົນໝົດ, ຄວາມຮັ່ງຄວາມມີຄວາມລວຍ ແມ່ນພວກມັນເອົາໄປສະເຫວີຍສຸກ. 70 ປີແຫ່ງຄວາມຖອຍຫຼັງ, ບໍ່ຮອດສັງຄົມນິຍົມຈັກເທື່ອພີ່ນ້ອງ. ກະໂດດຂ້າມສາມບາດກ້າວໄປສູ່ສັງຄົມນິຍົມ, ຕົກລົງຂີ້ຕົມ, ຕົກລົງສ້ວມຖ່າຍ, ບໍ່ມີຫຍັງ, ບໍ່ມີ. ຄວາມເວົ້າຂອງບັກທອງລຸນບໍ່ມີຄວາມໝາຍ, ບໍ່ມີຄວາມໝາຍເລີຍພີ່ນ້ອງ. ໄປຫາແຕ່ຢືມເງິນນຳຜູ້ນັ້ນ, ຢືມເງິນນຳຜູ້ນີ້, ຂີ້ໜີ້. 70 ປີແຫ່ງຄວາມລົ້ມເຫຼວ, 70 ປີແຫ່ງຄວາມອຸບາດ, 70 ປີແຫ່ງຄວາມຫາຍະນະ. ຄະນະພັກຄະນະລັດຍັງມານັ່ງຍ້ອງຍໍສັນລະເສີນກັນອີກ, ຍັງມານັ່ງຊົມເຊີຍຜີຕາຍໂຫງບັກໄກສອນອີກ, ຍັງມາຍ້ອງເຍີຊົມເຊີຍຫົວກະໂຫຼກບັກໂຮຈິມິນ ຫຼື ຫົວກະໂຫຼກບັກໄກສອນອີກ. ຍ່ຽວໃສ່ຫົວກະໂຫຼກບັກໄກສອນພວກເຈົ້າ. ກະໂຫຼກຫົວໄກສອນຢູ່ໃສ ເອົາຍ່ຽວໃສ່. ຢ່າສູ່ໃຫ້ມັນໄປສຸກ, ຢ່າສູ່ໃຫ້ມັນມີຄວາມສຸກ. ຕາຍແລ້ວກໍມັນເປັນທຸກຢູ່ຫັ້ນ. ດ່າມັນ, ດ່າກະໂຫຼກຫຼອນມັນພີ່ນ້ອງ. ບັກແກວຫົວຂອດ ບໍ່ແມ່ນບັນພະບຸລຸດຂອງລາວໃດໆທັງສິ້ນ. ເຮົາບໍ່ມີເຊື້ອເປັນແກວພີ່ນ້ອງ. ນີ້ແຫຼະ ບັກໂຮຈິມິນ ບັກໄກສອນນັ້ນເປັນແກວພີ່ນ້ອງ, ເປັນແກວຫົວຂອດ. ບັກຄຳໄຕຄືກັນ, ບັກຕາຍຍາກໆນີ້ນະ ໃຫ້ມັນທໍລະມານຢູ່ແຫຼະ ຄັນມັນບໍ່ຕາຍນັ້ນ. ລາງຄົນວ່າມັນຕາຍແລ້ວ, ລາງຄົນວ່າມັນບໍ່ທັນຕາຍ. ມັນບໍ່ຕາຍກໍດີ, ໃຫ້ມັນທໍລະມານ, ໃຫ້ລູກຫຼານມັນທໍລະມານ. ນີ້ແຫຼະ 70 ປີອັນນີ້ເປັນ 10 ປີແຫ່ງຄວາມຫາຍະນະ, ເປັນ 10 ປີແຫ່ງຄວາມວອດວາຍ, ເປັນ 70 ປີແຫ່ງຄວາມລົ້ມເຫຼວ, ເປັນ 70 ປີແຫ່ງຄວາມມືດມົນອົນທະການພີ່ນ້ອງ. ມີແຕ່ຄວາມຊົ່ວຊ້າລາມົກ, ໂສເພນີເຕັມບ້ານເຕັມເມືອງ, ຢາເສບຕິດເຕັມບ້ານເຕັມເມືອງ, ຄົນຄໍຣັບຊັນເຕັມບ້ານເຕັມເມືອງ. ຢູ່ໃສຄວາມສຳເລັດຂອງມັນ? ບໍ່ມີ. ຂ້າພະເຈົ້າບອກວ່າມັນບໍ່ມີ. ດຽວນີ້ພວກມັນສໍ້ລາດບັງຫຼວງ ຈົກຕາກັນກິນ. ແລ້ວມັນເຮັດຈັ່ງໃດ? ມັນເວົ້າວ່າຮຽກຮ້ອງໃຫ້ປະຊາຊົນກວດສອບ. ນາຍທອງລຸນບໍ່ມີປັນຍາ, ມຶງກວດສອບມຶງເອງຫັ້ນຕິ. ມັນຊິມາຮ້ອງຫາປະຊາຊົນຫຍັງກວດສອບ? ຄັນມຶງໂງ່ຕາຍແລ້ວກໍລາລົງຈາກອຳນາດຊະ, ອອກຊະ, ຕາຍຊະ. ຕາຍມື້ແຮງມື້ແລງນີ້ກໍໄດ້, ຕາຍບໍ່ຕ້ອງຕາຍດຽວນີ້ໂລດກໍໄດ້, ບໍ່ຕ້ອງຢູ່. ບັກທອງລຸນ, ບັກສອນໄຊ, ມຶງຢ່າຢູ່. ໃຫ້ມຶງຕາຍໄປຊະ, ມັນຂັບແຜ່ນດິນ, ມັນສະເອືອນແຜ່ນດິນ, ມັນເນົ່າແຜ່ນດິນ, ມັນທົບແຜ່ນດິນ. ລູກຫຼານກຽດຊັງນຳໜ້າມຶງ. ບໍ່ເປັນຕາເບິ່ງ, ບໍ່ເປັນຕາຊັງ, ບໍ່ເປັນຕາພົບ, ບໍ່ເປັນຕາພໍ້, ບໍ່ເປັນຕາຄົບຄົນປະເພດນີ້. ບ້າອຳນາດຈົນຊິຕາຍແລ້ວ. ແມ່ນໃຜເລືອກມັນມາ? ບໍ່ມີໃຜບໍ່ໄດ້ເລືອກມັນມາ. ເຫັນບໍ່ລະພີ່ນ້ອງ? ມັນຊິມາອ້າງໃສ? ມັນຊິຍົກຍໍປໍປັ້ນແຕ່ວ່າມັນດີ, ມັນບໍ່ມີດີຫຍັງເບິດ. ທຳລາຍຊາດ, ທຳລາຍແຜ່ນດິນ. ຕາຍໄປນຳບັກໂປຕີນພຸ້ນເດີ. ແລ່ນໄປເລຍດາກບັກໂປຕີນພຸ້ນແຫຼະ, ເອົາລູກນ້ອງມຶງໄປຕາຍຢູ່ພຸ້ນເດີ. ບັກໂປຕີນມັນໄປບໍ່ລອດແລ້ວດຽວນີ້ນະ. ມັນຊິຕາຍແລ້ວບັກໂປຕີນ, ມຶງໄປຫາພໍ່ມຶງ, ໄປຫາໂຄດພໍ່ມຶງເດີ ບັກທອງລຸນເດີ. ຕາຍຂໍຢ່າໃຫ້ມັນໄດ້ຜຸດໄດ້ເກີດ ບັກນີ້ນະ ມັນຕາຍທໍລະມານ. ໃຫ້ມັນຕົກທຸກໄດ້ຍາກ ມັນລຳບາກກາກກຳ ມັນບໍ່ໄດ້ກິນເຂົ້າແຈກ ໃຫ້ມັນຕາຍອຶດຕາຍຫິວ ມັນຮ້ອງໂຫຍ ເບິດຄອບເບິດຄົວເບິດຕະກຸນມັນ ບັກທອງລຸນນີ້ນະ. ມີແຕ່ພວກໂງ່ຈ້າລ້າຫຼັງ ພວກຫຼົງກົນ ພວກຫຼົງໂຕເອງ ຍົກຍໍປໍປັ້ນໂຕເອງ ຍົກວ່າໂຕເອງເປັນຄົນສະຫຼາດສ່ອງໃສ ຍົກວ່າພັກໂຕເອງດີ. ດີຈັ່ງໃດພີ່ນ້ອງ? ສ້າງໜີ້ສ້າງສິນ ສ້າງຄວາມລຳບາກໃຫ້ແກ່ປະເທດຊາດບ້ານເມືອງ. ແນມໄປແຈໃດກໍເຫັນແຕ່ຄົນທຸກຍາກ, ແນມໄປຢູ່ແຈໃດກໍເຫັນແຕ່ຄວາມອະທຳ, ແນມໄປແຈໃດກໍເຫັນຕັ້ງແຕ່ຜີ, ມີແຕ່ພວກຜີດິບ, ພວກຜີດິບເຫັນແກ່ໂຕ. ຂາຍຊາດ ຂາຍແຜ່ນດິນ ເອົາເງິນມາກອບໂກຍໃສ່ໂຕເອງ, ອ້າງວ່າຈົບ ປອ ເພິ່ນວ່າຊັ້ນ. ຈົບ ປອ ຣັດເຊຍ, ຈົບປະລິນຍາອັບປີ, ຈົບປະລິນຍາອັບປະໂຫຍດ, ຈົບປະລິນຍາອະທຳ ພີ່ນ້ອງ. ຈົບປະລິນຍາອັບອາຍ ພີ່ນ້ອງ. ບໍ່ມີຫຍັງ, ບໍ່ມີຫຍັງທີ່ເຮົາຈະສະໜັບສະໜູນ, ບໍ່ມີຫຍັງທີ່ເຮົາຈະຊົມເຊີຍ, ບໍ່ມີຫຍັງທີ່ເຮົາຈະມາເຫັນດີເຫັນງາມນຳມັນ. ບໍ່ມີຫຍັງເຮົາຊິມາສະອອນຫົວມັນພວກນີ້ນະ. ລູກຫຼານລາວຜູ້ຮັບຟັງຮັບຊົມທຸກທ່ານ, ໃຫ້ພວກທ່ານຄິດເບິ່ງດູ, ພວກທ່ານຈະມາຕົວະໂຕເອງເຮັດຫຍັງ? ຈະມາຫຼອກໂຕເອງເຮັດຫຍັງ? ມືນຕາໄດ້ບໍ່? ເປີດຫູເປີດໃຈໄດ້ບໍ່? ຟັງຕ່າງໄດ້ບໍ່? ຄິດວ່າໂຕເອງນີ້ຖືກຕ້ອງຕະຫຼອດບໍ່? ປັນຍາອ່ອນຕະຫຼອດບໍ່? ພວກປັນຍາອ່ອນ. ນີ້ແຫຼະພີ່ນ້ອງ, ມັນເປັນແບບນີ້ແຫຼະ. ດັ່ງນັ້ນ ຄົນໃນລາວນີ້, ຄົນເຊື້ອຊາດລາວ, ພີ່ນ້ອງຄົນໄທ, ພີ່ນ້ອງຄົນພາກອີສານ, ຄວາມຈິງປາກົດ. ພວກເຮົາຈະໄດ້ລວມຕົວກັນອີກຄັ້ງໜຶ່ງ ເພື່ອໃຫ້ມັນຈະເລີນໃນພູມິພາກລະຫວ່າງປະເທດໄທ ປະເທດລາວນີ້ ຕ້ອງແມ່ນມະຫາອຳນາດເຂົ້າມາແກ້ໄຂ. ບັນຫາລາວນີ້ຖືກຍືດເຍື້ອມານານແລ້ວ. ດັ່ງນັ້ນພີ່ນ້ອງ, ຂ່າວອອກມາໃໝ່ໆນີ້ແຫຼະ, ອີກບໍ່ດົນ ລະບອບຜະເດັດການຈະພັງທະລາຍ. ມັນຈະໄປບໍ່ລອດ, ເພາະມັນກິນຫາງໂຕເອງ, ມັນກິນລູກໂຕເອງແລ້ວ. ພວກກິນບໍ່ອີ່ມ, ກິນບໍ່ເບື່ອນີ້ນະ. ຄວາມຊົ່ວຊ້າລາມົກຂອງພວກນີ້ນັ້ນ ບັນທຶກໄວ້ໃນປະຫວັດສາດ. ໂຕການແມ່ນບັກທອງລຸນຕອນນີ້. ບັກອື່ນຕາຍໄປເບິດແລ້ວ, ເຫຼືອບັກທອງລຸນຜູ້ເຖົ້າກວ່າໝູ່, ຜູ້ແກ່ກວ່າໝູ່. ນອກຈາກນັ້ນກໍບັກສອນໄຊ, ບັກສອນໄຊນີ້ກິນບໍ່ໄດ້ນອນບໍ່ຫຼັບແລ້ວ. ບໍ່ມີຫຍັງ, ດ່າສາບແຊ່ງມັນທຸກມື້ທຸກວັນ, ປະນາມມັນທຸກມື້ທຸກວັນ. ບັກແກວຫົວຂອດອັນນີ້, ບັກຕະກຸນແກວອັນນີ້ນະ, ມັນບໍ່ແມ່ນລາວ. ພວກເຈົ້າກໍຮູ້, ໃຫ້ພວກເຈົ້າໄປສືບເບິ່ງ, ໃຫ້ພວກເຈົ້າໄປເອົາ DNA ມັນເບິ່ງ. ພວກເຈົ້າຄິດວ່າລາວບໍ? ຄົນລາວດີໃຈບໍທີ່ແກວຂຶ້ນມາຄຸມອຳນາດນັ້ນນະ? ຄົນລາວດີໃຈບໍທີ່ຖືກແກວເອົາປຽບເອົາລັດນັ້ນນະ? ບັກສົມສະຫວາດ ເລັງສະຫວັດ ກະເຈັກແປະ ຢູ່ໃສມັນເປັນລາວ? ມັນໄປເຊັນສັນຍາລົດໄຟ, ມັນໄປເຊັນສັນຍາກັບຈີນ ໃຫ້ເຂົ້າມາລຸກລານລາວຢູ່ຄູ່ມື້, ກໍແມ່ນບັກສົມສະຫວາດ ເລັງສະຫວັດ ກັບພວກພົນເສນານີ້. ນີ້ ດຽວນີ້ມັນຍາດແຍ່ງກັນ, ຜູ້ໃດກໍເປັນໃຫຍ່ເບິດ, ອຳນາດໃນວົງໃນຂອງພວກມັນ. ໃນຕອນນີ້ ພວກມັນເວົ້າກັນບໍ່ໄດ້, ຜູ້ໃດກໍມັກອວດ, ຜູ້ໃດກໍມັກລ່ຳລວຍ, ຜູ້ໃດກໍມີບ້ານໃຫຍ່, ຜູ້ໃດກໍມີລົດຫຼາຍຄັນ. ພີ່ນ້ອງ, ຖາມວ່າມັນທຳທຸລະກິດປີສັງມັນຄືລວຍແທ້? ສືບໄປສືບມາ ແມ່ນສໍ້ລາດບັງຫຼວງ, ສືບໄປສືບມາແມ່ນຄ້າຢາເສບຕິດ, ສືບໄປສືບມາແມ່ນຄ້າມະນຸດ. ມັນຊິຈັບກັນກໍຈັບບໍ່ໄດ້, ບັກທອງລຸນກໍເລີຍອອກມາແກ້ເກີ້ມວ່າ ຂໍໃຫ້ປະຊາຊົນເປັນຫູເປັນຕາ ເປັນປາກເປັນສຽງ. ສະບາຍດີຂາວ, ຂໍໃຫ້ປະຊາຊົນອອກມາເປັນປາກເປັນສຽງວ່າຊັ້ນ. ປະຊາຊົນເຂົາຊິເຮັດຫຍັງໄດ້? ມຶງເປັນລັດຖະບານ, ມຶງເປັນນາຍົກ, ມຶງເປັນປະທານປະເທດ, ມຶງແກ້ໄຂບັນຫາບໍ່ໄດ້, ມຶງຕ້ອງລົງ. ມຶງຊິຢູ່ໃນອຳນາດຕໍ່ໄປເຮັດຫຍັງ? ບັກສັນດານທອງລຸນ. ບັກສັນດານ.